ທຸກຄົນມາເບິ່ງຂ່າວນີ້ເນາະ, ສປປ ລາວ ຮ່ວມໂຕະເຈລະຈາສັນຕິພາບກັບສະຫະລັດອາເມລິກາເນາະ. ໃສບອກວ່າຊັງອາເມລິກາເນາະ, ຄົນທີ່ຊ່ວຍປະເທດລາວກະມີແຕ່ອາເມລິກາ. ການເກັບກູ້ລະເບີດທີ່ຍັງບໍ່ທັນແຕກກະມີແຕ່ອາເມລິກາເນາະ. ບາງຄົນນີ້ຍັງເຂົ້າໃຈຜິດວ່າເນາະ ອາເມລິການີ້ຕັ້ງໃຈຍິງລະເບີດ, ຖິ້ມລະເບີດໃສ່ປະເທດລາວໃນຊ່ວງສົງຄາມຫວຽດນາມ, ແຕ່ຄວາມຈິງບໍ່ແມ່ນເນາະ. ຄລິບນີ້ຂຽວຊິມາເປີດໂປງຄວາມຈິງໃຫ້ທຸກຄົນໄດ້ຮູ້ວ່າ ຄວາມເປັນໄປເປັນມາເນາະ ມັນເປັນຈັ່ງໃດເນາະ. ເພາະວ່າຕອນນັ້ນເນາະ ມັນຈະມີຫວຽດນາມເໜືອກັບຫວຽດນາມໃຕ້ເນາະ. ຫວຽດນາມເໜືອນີ້ກໍຄືປົກຄອງໂດຍຣັດເຊຍ ຫຼືວ່າໂຊວຽດສະໄໝນັ້ນແຫຼະເນາະ. ຫວຽດນາມໃຕ້ເນາະ ເປັນປະຊາທິປະໄຕເນາະ, ເປັນປະຊາທິປະໄຕທີ່ມີກະສັດເນາະ, ນຳພາໂດຍສະຫະລັດອາເມລິກາ. ໃນຊ່ວງປີ 1955 ເນາະ ຫວຽດນາມເໜືອກັບຫວຽດນາມໃຕ້ນີ້ເຮັດສົງຄາມກັນເນາະ, ໂດຍມີຫວຽດນາມເໜືອນຳພາໂດຍໂຊວຽດເນາະ, ຫວຽດນາມໃຕ້ນຳພາໂດຍສະຫະລັດອາເມລິກາເນາະ. ໂດຍຫວຽດນາມເໜືອນີ້ພະຍາຍາມທີ່ຈະໂຈມຕີເນາະ ຫວຽດນາມໃຕ້ ເພື່ອຢາກຮ່ວມປະເທດເນາະ, ຢາກລວມປະເທດເນາະ, ຢາກໄດ້ແຜ່ນດິນຂອງຫວຽດນາມໃຕ້ເນາະ. ກະເລີຍໃຊ້ແຜ່ນດິນລາວເນາະ ກໍຄືຖ້ຳວຽງໄຊນັ້ນແຫຼະເນາະ ທີ່ມີພັກປະຊາຊົນປະຕິວັດລາວນັ້ນເປັນແກນນຳເນາະ, ເອີ້ນເສິກເຂົ້າບ້ານຕົວເອງເນາະ, ເປີດທາງໃຫ້ຫວຽດນາມເໜືອນີ້ຂົນອາວຸດເນາະ ມາທີ່ຖ້ຳວຽງໄຊ ເພື່ອຈະໂຈມຕີຫວຽດນາມໃຕ້ເນາະ. ແຕ່ວ່າອາເມລິການີ້ກໍບໍ່ຍອມເດ້. ອາເມລິກາຖືວ່າເຄື່ອງມືນີ້ໂຄດທັນສະໄໝເນາະ, ຖະຫຼົ່ມເລີຍແຫຼະເນາະ, ມັນບໍ່ໄດ້ຢ້ານເນາະ, ມັນບໍ່ໄດ້ຢ້ານ, ມັນຖະຫຼົ່ມເລີຍ. ເຮັດໃຫ້ຄົນລາວຫຼາຍໆຄົນນີ້ເຂົ້າໃຈຜິດວ່າທຸກສິ່ງທຸກຢ່າງນີ້ ອາເມລິກາເປັນຄົນທຳລາຍປະເທດລາວ. ບັນດາທ່ານຜູ້ນຳລາວສະໄໝນັ້ນເນາະ ແລ້ວກະຣັດເຊຍ ຫຼືວ່າໂຊວຽດເນາະ ໃນສະໄໝນັ້ນ ທີ່ທຳໃຫ້ປະຊາຊົນຄົນລາວ ເຮັດໃຫ້ຄົນລາວເສຍຊີວິດຫຼາຍໃນສະໄໝນັ້ນເນາະທຸກຄົນ. ພັກປະຊາຊົນປະຕິວັດລາວສະໄໝນັ້ນເນາະ ກະໄດ້ໃສ່ຮ້າຍປ້າຍສີອາເມລິກາວ່າອາເມລິກາທຳລາຍປະຊາຊົນລາວເນາະ ເພື່ອປົກປິດຄວາມຜິດຂອງຕົວເອງທີ່ຊັກເສິກເຂົ້າບ້ານຂອງຕົວເອງເນາະ. ກະເລີຍຂາຍໄມ້ເນາະທຸກຄົນ. ທຸກມື້ນີ້ເຫັນບໍ່ວ່າຄົນຫວຽດນາມນີ້ມາຂົນໄມ້ເນາະ, ເອົາໄມ້ຂອງປະເທດລາວນີ້ໄປແປຮູບເນາະ ເປັນຜະລິດຕະພັນໄມ້ເຟີນີເຈີ ສົ່ງອອກນອກປະເທດເນາະ. ແຕ່ຄວາມຈິງມັນບໍ່ແມ່ນ, ມັນເປັນການຂາຍຊາດ, ມັນເປັນການຂາຍຊັບພະຍາກອນຂອງປະເທດຂອງຕົວເອງເນາະ ໃຫ້ກັບຫວຽດນາມເນາະ. ທັງທີ່ວ່າຄົນທີ່ທຳຮ້າຍປະຊາຊົນຄົນລາວຄືຣັດເຊຍ ແລ້ວກະຫວຽດນາມສະໄໝນັ້ນເນາະ, ຫວຽດນາມເໜືອສະໄໝນັ້ນ. ແລ້ວຫວຽດນາມເໜືອກັບຣັດເຊຍເດ ເຂົາມາຊ່ອຍເຮົາບໍ່ທຸກມື້ນີ້? ມັນບໍ່ມີເນາະ. ມັນຮອດເວລາແລ້ວບໍ່ທີ່ໂຊວຽດນີ້ ຣັດເຊຍນີ້ ຕ້ອງມາໃຊ້ໜີ້ສົງຄາມເນາະ, ຕ້ອງມາຊ່ອຍເຫຼືອຄົນລາວ, ຕ້ອງມາເກັບກູ້ລະເບີດທີ່ມັນຍັງບໍ່ທັນແຕກເນາະ. ເພາະວ່າປັດຈຸບັນນີ້ມີແຕ່ອາເມລິກາທີ່ມາຊ່ອຍຄົນລາວເນາະ, ມາຊ່ອຍເກັບກູ້ລະເບີດໃນຫຼາຍໆປີທີ່ຜ່ານມາ. ຢ່າບອກວ່າອາເມລິກາເຂົາບໍ່ດີເນາະ, ເຂົາດີທີ່ສຸດແລ້ວເນາະ, ທັງທີ່ວ່າເຂົານັ້ນບໍ່ແມ່ນຄົນເລີ່ມເນາະ, ຄົນທີ່ເລີ່ມຄືຣັດເຊຍ. ເພາະວ່າປະຫວັດສາດທີ່ເຮົາໄດ້ຮຽນມານັ້ນ ມັນເປັນປະຫວັດສາດປອມເນາະ, ເປັນປະຫວັດສາດທີ່ປົກປິດຄວາມຜິດຂອງບັນດາທ່ານຜູ້ນຳລາວສະໄໝນັ້ນ, ເຮັດໃຫ້ຄົນລາວນີ້ເຂົ້າໃຈຜິດວ່າອາເມລິກາບໍ່ດີ ຈັ່ງຊັ້ນຈັ່ງຊີ້. ຄວາມຈິງມັນບໍ່ໄດ້ເປັນແບບນັ້ນເນາະ. ບໍ່ແປກເລີຍ ເວລາເຮົາຮຽນໜັງສື ຮຽນປະຫວັດສາດບໍ່ເຂົ້າສະໝອງ, ເພາະວ່າສະພາບຄວາມເປັນຈິງເນາະ, ຄວາມເປັນຈິງກັບສິ່ງທີ່ເຮົາໄດ້ຮຽນມາກັບຄູອາຈານທີ່ສອນເຮົາເນາະ, ມັນບໍ່ຕໍ່ເນື່ອງກັນ, ມັນຂັດແຍ່ງກັນ.